ອ້າວ ມາເປີດພາບທີ່ບ້ານອາຫັງ ຫຼືວ່າບ້ານໜອງບອງ ພີ່ນ້ອງເອີຍ. ໂອ້ຍ ນ້ອງເພິ່ນກຳລັງມາແຕ່ວຽກແຕ່ງານ ພີ່ນ້ອງ. ປູ້ ເຮັດຫຍັງ? ຮະ? ບໍ່ມີໄມ້ຊ້ຳ ພີ່ນ້ອງເອີຍ. ບ່າວຕູນລືມຖືໄມ້ມາຢູ່ເຮືອນມື້ກີ້ນີ້ ເພາະວ່າແວ່ໄປເຮືອນ. ເອົາ ກາບທັກທາຍສະບາຍດີ ແລ້ວກໍສະຫວັດດີພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນ. ຍິນດີຕ້ອນຮັບຊ່ອງອາຕູນ Channel ເຊັ່ນເກົ່າເຊັ່ນເຄີຍ ພີ່ນ້ອງເອີຍ. ເຮັດຫຍັງຢູ່ນະ? ສະບາຍດີເດີ. ໂດຍ ສະບາຍດີເດີ FC ເບິດສູ່ຄູ່ສູ່ຄົນ. ໂດຍ ເຫຼື້ອມຕາບໍ່? ໂດຍ. ເຮັດຫຍັງແດ່ນີ້? ເອົາແບກໄປໃສ? ຄືວ່າມີໝາກຫຍັງຢູ່ໃນນະ? ໝາກຫຍັງນະ? ໝາກສົ້ມໂອ. ສົ້ມໂອ ຫຼືວ່າສັງໂອ. ຫາກັນມາແຕ່ສວນບໍ່? ໂດຍ. ນະ ວ່າແຫຼະ ຄັນໄດ້ລົງມາໄວນີ້ ຢ້ານວ່ານ້ອງເພິ່ນບໍ່ທັນໄດ້ມາແຕ່ສວນ ພີ່ນ້ອງເອີຍ. ບ່າວຕູນກໍເລີຍໄດ້ຊະລໍໄວ້ ຊະລໍໄປຊະລໍມາ ລືມຖືໄມ້ມາຊ້ຳ. ຖ້າບໍ່ໄດ້ຍິນສຽງກໍຂໍໂທດຂໍອະໄພນຳພໍ່ແມ່ພີ່ນ້ອງເດີ ພີ່ນ້ອງເອີຍ. ອັນນີ້ເອົາຊິໄວ້ໃສນີ້? ແບກ ແບກໄວ້ໃສ? ເດ ກະລາງເຮືອນຄົວ. ກະລາງເຮືອນຄົວ ແບກໄດ້ບໍ່? ໄດ້. ໄປຊັ້ນ ໃຫ້ຊ່ອຍບໍ່? ຮະ? ຢ້ານຈະເປື້ອນ. ໂອ້ຍ ບໍ່ເປັນຫຍັງ. ໜັກບໍ່? ຄັນໜັກແລ້ວຊິແບກ ຄັນບໍ່ໜັກແລ້ວໃຫ້ນ້ອງແບກເອງ. ບໍ່ໜັກ. ເອີ ກໍບໍ່ໄດ້ໜັກ. ເອີ ຄິດວ່າໜັກ ເບົາ. ໄປ ເອົາໄປມ້ຽນແລ້ວ ແລ້ວກໍມາຫາຢູ່ນີ້ເດີ ຢູ່ລົດເດີ. ຍິນບໍ່? ໂດຍ. ໂອເຄ ໄປພີ່ນ້ອງ ໃຫ້ນ້ອງເພິ່ນໄປມ້ຽນຟືນກ່ອນ ບໍ່ໄດ້ໜັກ. ຄັນໜັກກໍຊິຊ່ອຍຢູ່ ມັນໄມ້ແຫ້ງ. ຖ້າພີ່ນ້ອງເນາະ ລືມຖືໄມ້ມາພີ່ນ້ອງເອີຍເນາະ. ບໍ່ໄດ້ຍິນແລ້ວແນວນີ້ ບໍ່ໄດ້ຍິນສຽງຄັກປານໃດ. ມື້ນີ້ບ່າວຕູນກະໄດ້ຮັບຂອງພີ່ນ້ອງເອີຍ ໄດ້ຮັບຂອງຝາກຈາກພຸ້ນລະ ນີ້ພີ່ນ້ອງເອີຍ. ອັນນີ້ນີ້ເພິ່ນແກະຄືເກົ່າພີ່ນ້ອງ ແຕ່ລະເທື່ອບ່າວຕູນໄປເອົານະ ເພິ່ນແກະແລ້ວ ຊິແມ່ນເພິ່ນແກະເບິ່ງວ່າມີຫຍັງແດ່ຢູ່ໃນນີ້. ແລ້ວກະບ່າວຕູນໄດ້ຊື້ປາໄປກິນເຂົ້າເລີຍຢູ່ເຮືອນນ້ອງເພິ່ນ. ອັນນີ້ບ່າວຕູນກໍໄດ້ເບິ່ງຢູ່ວ່າຢູ່ນີ້ມີຫຍັງແດ່ພີ່ນ້ອງເອີຍ ກໍມີດອກໄຟ ແລ້ວກະຕົງຕາມທີ່ຜູ້ໃຫຍ່ເພິ່ນໄດ້ແຈ້ງມາ ເພາະວ່າບ່າວຕູນກໍໄດ້ເຊັດໄດ້ລົມນຳຜູ້ໃຫຍ່ເພິ່ນວ່າໄດ້ຝາກຂອງ ແລ້ວກະຂອງທັງໝົດນີ້ມັນໃຫ້ນ້ອງບອງເພິ່ນ ພີ່ນ້ອງວ່າ. ເຊິ່ງຢູ່ໃນນີ້ຈະມີຫຍັງແດ່ ກະດຽວຈັກໜ້ອຍແກະກ່ອງລະເບິ່ງພີ່ນ້ອງເອີຍ ແກະກ່ອງເບິ່ງ ມີຫຍັງແດ່. ໄປ ຮັບເລີຍນີ້ ນີ້ບໍ່? ໂດຍ ຈັບເລີຍ. ກິນແລ້ວເຂົ້າ? ເຮົາຈະມາຮອດແຕ່ສວນ ເດ້. ໂດຍ ພໍດີມື້ນີ້ວ່າຊິກິນເຂົ້ານຳເລີຍເດ້ ຊິມາກິນເຂົ້ານຳ ໄດ້ຊື້ປານິນໂຕໃຫຍ່ນະ. ໄປ ເອົາ ໄຟດັບບໍ່ເຮືອນຄົວ? ບໍ່ຮູ້. ອໍ ເຮືອນຄົວໄຟດັບ. ເອົ້າ ພີ່ນ້ອງເອີຍ ກໍມີແຕ່ເບິ່ງພາບເອົາເດີເນາະ ເພາະວ່າສຽງກໍອາດຈະບໍ່ໄດ້ຍິນປານໃດ ສຽງບໍ່ໄດ້ຍິນປານໃດ ສຽງໜ້າຈະແມ່ນໄຟດັບແລ້ວ. ໃຫ້ເບິ່ງເຄື່ອງກ່ອນບໍ່ ຫຼືວ່າຊິເຮັດຫຍັງກ່ອນ? ໂອ້ ສອນ ສອນ. ໂອ້ ເອີ ກໍແນະນຳວ່າເຮັດແນວໃດແດ່ບັດນີ້. ເປີດເລີຍ ເປີດເລີຍຝານະ ຝານເປີດເລີຍ ເປີດເກາະຫັ້ນເລີຍ. ສະບາຍດີເດີນາງເອັນເພັດເດີ. ອີຫຍັງ? ເອີ ຫຼານບໍ່? ຫຼານ. ເພິ່ນມາໃສ່ອັນນີ້ພີ່ນ້ອງເອີຍ. ໂທ້ ໄປເຮົາ ເຄື່ອງເຢັນ ໄປ. ດຽວໄປເບິ່ງເຄື່ອງຂອງກ່ອນພີ່ນ້ອງເອີຍ ແລ້ວກະເບິ່ງວ່າມີຫຍັງແດ່ ແລ້ວກະຈຶ່ງກິນເຂົ້າກິນນ້ຳບາດນີ້ພີ່ນ້ອງເອີຍ ຈັກໜ້ອຍມັນຊິດຶກ. ສະບາຍດີເດີລຸງເດີ. FC ບອກໃຫ້ທັກນ້ອງເພິ່ນຊິວ່າ ສະບາຍດີເດີລຸງເດີ. ເຮັດຫຍັງນະ? ຄືວ່າເຫັນມືດຢູ່ເຮືອນຄົວ ເປັນຫຍັງ? ຈັກເດ້ ກໍມາແຕ່ວຽກ. ວ່າໄຟຕາຍ ດອກໄຟ ດອກໄຟມັນເພບໍ່? ສາທຸແມ ສາທຸໃຫ້ມີດອກໄຟ ຈຶ່ງໄດ້ໃຊ້ຢູ່ເຮືອນຄົວ. ໂດຍ ສາທຸ. ເອົາ ຮັບອັນນີ້ກ່ອນກໍໄດ້. ແຕ່ງໃຫ້ກິນ ແລ້ວກໍໃຫ້ພໍ່ແມ່ນຳເດີ ຢູ່ໃນຫັ້ນ. ນີ້ ບໍ່ໄດ້ຍິນສຽງພີ່ນ້ອງເອີຍ. ສຽງອາດຈະບໍ່ໄດ້ຊັດປານໃດ ກໍເບິ່ງພາບເອົາ. ເອົາ ບັດນີ້ແກະເລີຍ ແກະເອງເລີຍ. ຮະ? ມາແຕ່ໃສ? ອັນນີ້ບໍ່? ໂດຍ. ເຄື່ອງນີ້ບໍ່? ບໍ່ ອ້າຍ. ອ້າຍນີ້ມາແຕ່ບ້ານແບງ ແລ້ວກໍມາເຮືອນ ມາເຮືອນ ປຸບ ມາແຕ່ບ້ານແບງກໍບໍ່ໄດ້ໃສ່ໄມ້ບໍ່? ໃສ່ຢູ່ບ້ານແບງ ມືເຮືອນ ລົງຢູ່ເຮືອນ ເອົາເຄື່ອງລົງ ເອົາເຄື່ອງລົງ ແລ້ວກໍອຸປະກອນການຖ່າຍຄລິບກໍຢູ່ຫັ້ນ ລືມເລີຍ ມາພີ້. ບໍ່ເປັນຫຍັງ ໄດ້ຍິນສຽງຢູ່. ມີໄມ້ຢູ່. ໄມ້ ໄມ້ໃຜ? ຂາຕັ້ງກ້ອງ. ບໍ່ແມ່ນ ໄມ້ນີ້ນະ ນີ້ໆໆ ແລ້ວກໍຕໍ່ໃສ່ນີ້ນະ ບໍ່ເປັນຫຍັງ. ເອົາ ແກະເລີຍ ມີຫຍັງ? ກ່ອນແກະ ແປັບໆໆ ກ່ອນແກະ ດຽວຊິອ່ານໃຫ້ຟັງກ່ອນ ທາງຜູ້ໃຫຍ່ເພິ່ນເວົ້າແນວໃດແດ່. ເພາະວ່າໃນ FC ກໍມີ ໃນຄອມເມັນກໍມີ FC ຄອມເມັນວ່າ ທີ່ຈິງນີ້ເຮົາຕ້ອງອ່ານ ທີ່ຈິງນີ້ເຮົາຕ້ອງອ່ານນັ້ນນະ ເຮົາຕ້ອງອ່ານລາຍການຂອງຜູ້ໃຫຍ່ກ່ອນ ຜູ້ໃຫຍ່ແນະນຳແນວໃດ ເພິ່ນວ່າ. ເບົາເຈັບໂທມາພີ່ນ້ອງເອີຍ. ດຽວຮັບສາຍເບົາເຈັບກ່ອນພີ່ນ້ອງນີ້ ເບົາເຈັບໂທມາ ຢ້ານມີວຽກ. ໂອເຄພີ່ນ້ອງເອີຍ ດຽວຊິອ່ານທາງເພິ່ນທີ່ສົ່ງມາ ຈຸດປະສົງຂອງເພິ່ນຄືແນວໃດແດ່ພີ່ນ້ອງເນາະ. ເພິ່ນວ່າແນວນີ້ເດີ ເພິ່ນວ່ານີ້ໆ ພີ່ນ້ອງເນາະ ຕາມທີ່ເພິ່ນແຊັດມານີ້ໆ ຂໍອະນຸຍາດເດີ ນີ້ ເພິ່ນວ່າ ເພິ່ນວ່າຈັ່ງຊີ້ພີ່ນ້ອງເນາະ ຖ້າໄດ້ຮັບຂອງແລ້ວ ເອີຍ ບໍ່ແມ່ນ ໄດ້ຮັບຂອງແລ້ວ ເພັກຂອງແລ້ວຮຽບຮ້ອຍ ພ້ອມສົ່ງພລຸ້ງນີ້ວັນເສົາ ດຽວຈະສົ່ງໄປໃຫ້ນະ ບ່າວຕູນ ເພິ່ນວ່າ. ແລ້ວກະເພິ່ນວ່າ ຂ້າງໃນມີທີ່ຈັບມືຖື 1+2 ແລ້ວກະດອກໄຟຫົກດອກ ສາຍໄຟພ້ອມຂົ້ວຕໍ່ສອງສາຍ ດຽວຂອງເຖິງແລ້ວຈະແຈ້ງອີກທີວ່າຈະອະໄລຍັງໄງຄັບ ເພິ່ນວ່າ. ແລ້ວກະເຄື່ອງແລ້ວ ເຄື່ອງຮອດແລ້ວ ແລ້ວເພິ່ນວ່າຈັ່ງຊີ້ ຖ້າຂອງເຖິງແລ້ວ ດອກໄຟ ສາຍໄຟ ພ້ອມຂົ້ວ ຂໍໃຫ້ນ້ອງບ້ອງ ເພິ່ນວ່າ ພ້ອມຂົ້ວຫັ້ນນະ ຂໍໃຫ້ນ້ອງບ້ອງ ແລະ ທີ່ຈັບໂທລະສັບອັນເລັກ ເອົາໃຫ້ນ້ອງບ້ອງອັນໜຶ່ງ ດອກໄຟຖ້າບ່າວຕູນໄດ້ໃຊ້ ກໍແບ່ງເອົາໄປໃຊ້ໄດ້ນະ. ຄວາມໝາຍຂອງເພິ່ນຄື ເຄື່ອງຢູ່ໃນນີ້. ດຽວແກະເລີຍ ດຽວຈັກໜ່ອຍຊິເບິ່ງວ່າມີຫຍັງແດ່. ແກະເລີຍ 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 ນ້ອງບ້ອງແກະເອງເລີຍ. ອັນນີ້ທີ່ຈິງນີ້ ເພິ່ນແກະຢູ່ຫັ້ນເດ້ ບ່າວຕູນໄປເອົາແລ້ວເພິ່ນແກະ ປົກກະຕິຢູ່ແລ້ວອັນນັ້ນໂຕນີ້ ແຕ່ວ່າທີ່ສຳຄັນນີ້ ຄັນຂອງເຮົາຄົບ ເຄື່ອງເຮົາຄົບ ໂຕນີ້ແຫຼະທີ່ສຳຄັນ. ໂອ້ ລະວັງແຕກ ລະວັງແຕກໄດ໋ ດອກໄຟ ແມ່ນຫັ້ນ ແມ່ນບໍ່ດອກໄຟ? ໃກ້ໆແດ່ຈັກໜ່ອຍ ບໍ່ໄດ້ຍິນສຽງ ຫຼືວ່າລາວເວົ້າແຮງໆເດີ. ໂດຍ. ບໍ່ໄດ້ຍິນສຽງປານໃດ. ສາຍໄຟ. ຖາມວ່າ ອ້າຍໄດ້ເບິ່ງບໍ່ ມື້ກີ້ອ້າຍໄດ້ເບິ່ງຢູ່ ເບິ່ງຄ່າວໆວ່າມີຫຍັງ. ແນ່ ແນ່ ດອກໄຟຫົກດອກເພິ່ນວ່າ ແມ່ນ ຄົບຫົກດອກ. ແລ້ວກະອັນນັ້ນແມ່ນຫຍັງ ແກະເລີຍ. ອັນນັ້ນໜ້າຈະແມ່ນຂາຕັ້ງກ້ອງ. ໂດຍ. ຂາຕັ້ງກ້ອງນີ້ນີ້ ໃຫ້ນ້ອງແດ່ ໄດ້ລະຂາຕັ້ງກ້ອງແດ່ ຖ່າຍຄລິບເດີ ຍິນບໍ່? ດຽວຊິເອົາໄມ້ມາໃຫ້ ໄມ້ເກົ່າອ້າຍ ຖ່າຍແດ່ເດີ. ລົງຊ່ອງສຳຮອງອ້າຍກະກຳລັງຜ່ານ. ລືມບອກພີ່ນ້ອງເອີຍ ຊ່ອງບ່າວຕູນຫັ້ນເຫັນອີເມວມັນແຈ້ງມາ ຜ່ານແລ້ວຊົ່ວໂມງ ມີແຕ່ຊິປະກອບຂໍ້ມູນ ດຽວມື້ອື່ນໄປຫາບ່າວນົງ ໃຫ້ບ່າວນົງເພິ່ນປະກອບໃຫ້. ຂາຕັ້ງກ້ອງ ເອີຍ ແນວຈັບ ແນວຈັບ ນີ້ ແນວຈັບກ້ອງ ນີ້ໆ ແນວຈັບກ້ອງ ນີ້ ອາຈານໄດ້ໃສ່ເລີຍມື້ນີ້ກິນເຂົ້ານີ້. ນີ້ ແກະເລີຍ. ອັນນັ້ນນີ້ລຸ້ນຄືກັນວ່າແມ່ນຫຍັງ. ບ່າວຕູນກໍໄດ້ເບິ່ງຄ່າວໆຢູ່ພີ່ນ້ອງເອີຍ ແບບແກະໄປເບິ່ງກ້ອງຫັ້ນນະ ບໍ່ແມ່ນແກະ ກໍຄືເຫັນກ້ອງມັນແກະແລ້ວ ແລ້ວກໍເລີຍເບິ່ງຢູ່ເຮືອນເມື່ອກີ້ນີ້ ຍ້ອນເບິ່ງອັນນີ້ແລ້ວຈຶ່ງລືມໄມຢູ່ເຮືອນ. ເບິ່ງຢູ່ໃນຫັ້ນວ່າແມ່ນອີ່ຫຍັງ. ອີ່ຫຍັງເນາະ? ແມ່ນຫຍັງ? ອ້າຍຮູ້ບໍ່ນີ້? ຮະ? ອີ່ຫຍັງ? ນີ້ເດ້. ບໍ່ ບໍ່ຮູ້. ບໍ່ຮູ້ຄືກັນ. ດຽວຈັກໜ້ອຍອ້າຍຊິເບິ່ງໃຫ້. ຮູ້ຢູ່ບໍ່ແມ່ນຫຍັງ? ບໍ່. ມານີ້ເບິ່ງ ຊິເບິ່ງ. ແກງສະຊອນເຕ້. ແມ່ນຫຍັງ? ອໍ ແນວຈັບ ແນວຈັບນີ້ນະ ນີ້ແນວຈັບ ແນວຈັບ ແນວຈັບອັນນັ້ນກ້ອງ. ເບິ່ງ ເອົາ ຈັບກ້ອງ ດຽວອ້າຍຊິເບິ່ງໃຫ້. ຊິແມ່ນໂຕນີ້ ລອງເບິ່ງ. ເບິ່ງ ເບິ່ງ ເບິ່ງ. ໂອ້ ນີ້ເດ້ ນີ້ໆ ອັນນີ້ກໍແນວຈັບ ແນວຈັບໂທລະສັບເດ້. ນີ້ແນວຈັບໂທລະສັບນີ້ ປັບ ເຮົາກໍປັບສ່ຳໃດຢາກໄດ້ນີ້ ຕົວຢ່າງນະ ຕົວຢ່າງນ້ອງໄປຖ່າຍຄລິບຜູ້ດຽວນ້ອງເນາະ. ອ້າວ ທັກທາຍສະບາຍດີ ນີ້ເດີ ນີ້ສະບາຍດີເດີພໍ່ແມ່ພີ່ນ້ອງ. ອັນນີ້ນີ້ເພາະວ່າມີສອງອັນ ແບ່ງ ດຽວອ້າຍເອົາໜຶ່ງກໍໄດ້ ດຽວນີ້ໃຫ້ນ້ອງປະກອບໃຫ້ເລີຍ. ແບ່ງກັນໃຊ້ ໂອເຄໄໝ? ໂອເຄ. ເພາະວ່າຂອງອ້າຍນີ້ ໂຕນີ້ນີ້ມີແລ້ວ ກໍໂຕເພິ່ນຝາກມາຊຸດກ່ອນນະ ໂຕຜູ້ໃຫຍ່ເພິ່ນຝາກມາຊຸດກ່ອນ. ອັນນີ້ໄວ້ໃຫ້ນ້ອງກໍໄດ້ ອັນນີ້ ນີ້ ເວລານ້ອງຢາກຖ່າຍຄລິບແບບນີ້ແຫຼະ ນີ້ ອັນນີ້ເວລາປັບຈັ່ງຊີ້ ບໍ່ໃຫ້ດຶງເລີຍເດ້ ບໍ່ໃຫ້ດຶງເລີຍເດ້ ບີບອັນນີ້ ບີບອັນນີ້ແປັບ ນີ້ປັບ ນີ້ຢາກມັກສ່ຳໃດ ຄວາມທ່ຽງສ່ຳໃດ ສ່ຳນີ້ກໍສ່ຳນີ້. ໂຕນີ້ນີ້ ໂຕນີ້ຄັນມັນເຄັ່ງ ແລ້ວກໍຢູ່ບ່ອນນີ້ ນີ້ ມັກສ່ຳໃດຈຶ່ງຫັນເຂົ້າ ນີ້ ກໍປະມານນີ້. ໂຕນີ້ບໍ່ໄດ້ມີລວດລາຍຫຍັງ ນີ້. ສະບາຍດີເດີພໍ່ແມ່ພີ່ນ້ອງ. ອັນນີ້ຕອນຍ່າງມັນໃສ່ໂຕນີ້ເດີ ຕອນນ້ອງຍ່າງໃສ່ໂຕນີ້ເອົາ. ແລ້ວຖ້າສົມມຸດນ້ອງຢາກເຮັດວຽກແລ້ວບໍ່ມີໃຜຈັບກ້ອງໃຫ້ ນ້ອງກໍໃສ່ໂຕນີ້ເອົາ. ຕົວຢ່າງເນາະ ນ້ອງຢາກເຮັດວຽກ ນ້ອງຢາກໜຶ້ງເຂົ້າໜຶ້ງນ້ຳ ຕັ້ງກ້ອງເອງເລີຍ ນີ້ແບບນີ້ ຕົວຢ່າງແບບນີ້. ອັນນີ້ດຶງອັນນີ້ ດຶງເດີ. ຄັນຈະໄດ້ສູງກໍສູງ ຈັ່ງຊີ້ແຫຼະ. ຄັນຈະໄດ້ສູງກໍສູງ ຄັນຈະໄດ້ຕ່ຳກໍຕ່ຳ. ສົມມຸດຢູ່ປ່າກາເຟເນາະ ເກັບກາເຟ ຄວາມຍາວຊິເອົາສ່ຳໃດ? ໄດ້ປະ? ນີ້ ແກະອັນນີ້ ແປັບ ນີ້ ນ້ອງກໍຕັ້ງໄວ້. ໂອ້ ສູງ. ເຫັນບໍ່? ເຫັນ. ນີ້ເດ້ ຕົວຢ່າງນ້ອງໄປເກັບກາເຟຫຍັງບໍ່ ນີ້ກໍຕັ້ງໄວ້ ປຶບ ນີ້ ແລ້ວແຕ່ລະນ້ອງຢາກໄດ້ຂະໜາດສ່ຳໃດ ຕ່ຳ ນີ້ ສ່ຳນີ້ ແລະ ຢາກໄດ້ສູງກໍຍືດເອົາ ນີ້ ປະມານນີ້ ນີ້ ອັນນີ້ແມ່ນແນວປິ່ນ ແນວປິ່ນເດີ ນີ້ເດີ ຕົວຢ່າງວ່າເຮົາບໍ່ຢາກຈັບອັນນີ້ນະ ບໍ່ຢາກຈັບຈັ່ງຊີ້ ເຮົາບໍ່ຢາກຍໍຈັ່ງຊີ້ ບໍ່ຢາກຍໍ ເອົາຈັ່ງຊີ້ເລີຍ. ສົມມຸດວ່າ ຕົວນີ້ ສົມມຸດວ່າເຮົາຕັ້ງກ້ອງໄວ້ເນາະ ຈັ່ງຊີ້ເນາະ ແລ້ວມືກ້ອງຢູ່ນີ້ ມືກ້ອງເນາະ ແລ້ວນ້ອງຖ່າຍຜູ້ໃດ ສົມມຸດເນາະ ລາວຍ່າງກັບໄປກັບມາ ລາວຍ່າງຢູ່ຫັ້ນແຫຼະ ລາວຍ່າງໄປໃສ ນ້ອງກໍບິດເລີຍຈັ່ງຊີ້. ນີ້ ບິດເລີຍ ນີ້ ບິດເລີຍຈັ່ງຊີ້ ບິດເລີຍ ມັນຈະນິ່ງກວ່າ ມັນບໍ່ໄດ້ອັນນັ້ນ ນີ້ ນີ້ ປະມານນີ້. ວິທີເກັບກະມີແຕ່ຕູດ ຈັບອັນນີ້ຕູດ ວິທີເກັບນີ້ ນີ້ ເວລາຊິຢາກໃສ່ ກະນີ້ ຈັບອັນນີ້ນະ ນີ້ ນີ້ ຄັນນີ້ ຈັບແຕ່ຕູດໄປຕູດມາ. ສົມມຸດຢາກຕັ້ງ ນີ້ ສົມມຸດຢາກເກັບ ປຶບ ໂອເຄ ອັນນີ້ເກັບເພ ອັນນີ້ສົມມຸດວ່າຢາກເກັບເນາະ ກະເອົາໂທລະສັບນີ້ອອກກ່ອນ ແປັບ ແລ້ວຢາກພັບ ອັນນີ້ກະປັບຢູ່ນີ້ ນີ້ ປັບ ແປັບ ຮຽບຮ້ອຍ ນີ້ເດີ. ໂອເຄ ນີ້ມັນຂອງນ້ອງແຫຼະ ໃຫ້ນ້ອງແຫຼະ ເປັນຂອງນ້ອງເອງ. ແລ້ວກະອີ່ຫຍັງອີກຢູ່ໃສ? ຍັງບໍ່? ໂອເຄ ເບິດແລ້ວ. ແລ້ວກະມີແຕ່ດອກໄຟ ດອກໄຟນີ້ ນ້ອງສາມາດຢູ່ໃສຢູ່ໃສກໍໄດ້ເດີ ດອກໄຟເດີ. ຢູ່ ສົມມຸດວັນສີເພິ່ນຢາກໃຫ້ມັນຮຸ່ງຢູ່ບ່ອນນອນລາວ ກໍສາມາດແລ່ນໄຟໄດ້ຄືກັນ. ໂດຍ. ຊິລອງເລີຍ ມັນຮຸ່ງຫຼືບໍ່. ພໍດີເລີຍ ເມື່ອກີ້ນີ້ເຫັນເຮືອນຄົວມືດ ເຫັນມືດເຮືອນຄົວ ພໍດີເລີຍ ແມ່ນບໍ່? ມືດແຕ່ວ່າເຮືອນຄົວ ຈັກນະ ພໍດີເຮືອນຄົວນ້ອງເພິ່ນມືດເລີຍ ພີ່ນ້ອງເອີຍ. ນີ້ ມັນຈະມີບ່ອນປິດເປີດຢູ່ນີ້ເດີ ຕົວນີ້ເດີ ນີ້ໆ ຕົວນີ້ເຮົາສາມາດສຽບໄດ້ຕະຫຼອດເວລາເລີຍ ຖ້າເຮົາມາປິດເປີດຢູ່ນີ້ ຕຸບ ຕັບ ຕຸບ ຕັບ ເບິ່ງ ຊິລອງ ຍາວເດ້ສາຍນະ ນີ້. ນ້ອງມັກຢູ່ໃສ? ສົມມຸດວ່າມື້ເຮົາໄລຟ໌ສົດກໍດີ ເຮົາກໍເອົາມາຕັ້ງໄວ້ ປຶບ ເອົາມາຕັ້ງໄວ້ຕອນໄລຟ໌ສົດຫັ້ນນະ. ທີ່ຈິງ ໂດຍ ທີ່ຈິງເພິ່ນໃຫ້ຕົວນີ້ນີ້ ຍ້ອນເພິ່ນເຫັນຕອນເຮົາໄລຟ໌ສົດຫັ້ນແຫຼະ ແລ້ວກໍມືດໆຫັ້ນນະ ມັນມືດແບບວ່າເຮົາບໍ່ເຫັນ ຕອນໄລຟ໌ສົດມັນບໍ່ເຫັນນະນະ ເພິ່ນກໍເລີຍສົ່ງມາ ເພິ່ນວ່າເພິ່ນຢາກສົ່ງມາແບບນີ້ນະ ເພາະວ່າມັນມືດແດ່ເຮືອນນ້ອງນະ ຫຼັກໆກໍແມ່ນຍ້ອນເຮືອນມືດ ເພິ່ນກໍຢາກສົ່ງມາໃຫ້ ອັນນີ້ ດອກໄຟເພິ່ນວ່າ ຖ້າມັນແບ່ງໄດ້ກໍແບ່ງເດີ ເພິ່ນວ່າເດີ. ທຳອິດບ່າວຕູນວ່າຊິແບ່ງຢູ່ ແຕ່ວ່າເຫັນດອກໄຟນ້ອງເພຢູ່ລຸ່ມ ກໍເລີຍວ່າໃຫ້ນ້ອງເພິ່ນໃສ່ກ່ອນຊະ. ຍັງບໍ່ທັນເປີດບໍ່ຈັກ. ຢູ່ລຸ່ມແມ່ນບໍ່? ກໍເຫັນມືດແຫຼະ. ຄັນບໍ່ໄດ້ເພກໍຊິໄດ້ແບ່ງເລີຍ. ກະແບ່ງ. ເພິ່ນຢາກໃຫ້ແບ່ງເດ້. ແມ່ນ ເພິ່ນວ່າຈັ່ງຊັ້ນກໍແມ່ນຢູ່ ແຕ່ວ່າຢ້ານວ່ານ້ອງ ຢ້ານມັນເພນະ ຄັນເພກໍໃຫ້ນ້ອງໃສ່ເລີຍ. ນີ້ ຢູ່ນີ້ປິດເປີດໄດ້ນີ້ ນີ້ປິດ ເປີດ ສະບາຍ. ຕົວນີ້ບໍ່ໄດ້ເຫຼື້ອມເດ້ນີ້ ນີ້ ເຫັນແຈ້ງບໍ່? ໂອເຄ ພີ່ນ້ອງເອີຍ ກໍປະມານນີ້ ເພິ່ນໃຫ້ມານີ້ຫົກດອກ ໃນຫົກດອກນີ້ກໍຄັນໄດ້ແບ່ງກໍຄົນລະສາມດອກ ແລະຄົນລະໜຶ່ງສາຍ. ຄັກແລ້ວບັດນີ້. ໂອເຄ ບັດນີ້ເກັບມ້ຽນຂອງນ້ອງ ອັນນີ້ແມ່ນເດີ ຂອງນ້ອງເອງເດີ ຄັນວ່າໃສ່ບໍ່ເປັນກໍບອກອ້າຍນີ້ນະ ມີແຕ່ປັບຢູ່ນີ້ຊື່ໆນີ້ ນີ້ ແປັບ ແປັບ ເວລາຊິໃຊ້ໂທລະສັບກໍດຶງບ່ອນໃດບ່ອນໜຶ່ງ ດຶງບ່ອນໃດມັນໄປກໍດຶງບ່ອນນັ້ນ. ຕົວຢ່າງວ່າເຮົາບິດດຶງມາທາງແບບນີ້ມັນບໍ່ໄປ ເຮົາກໍດຶງແບບນີ້ ນີ້ ບ່ອນໜີບໂທລະສັບຫັ້ນນະ ບ່ອນຊິຖ່າຍຄລິບ. ງາມຢູ່ເດ້ນີ້. ໂອເຄ ເອົາ ໄປ ລົງໄປເບິ່ງໄຟຢູ່ລຸ່ມບັດນີ້. ອັນນີ້ປະຢູ່ນີ້ກ່ອນ ປະຢູ່ນີ້ກ່ອນກໍໄດ້ນີ້ ລົງໄປເບິ່ງໄຟ ເດ້ ເບິ່ງທາງນັ້ນກໍໄດ້. ມືດ ແມ່ນບໍ່? ມືດ ມັນມືດ. ໄປ ພໍດີເລີຍນີ້ ລົງໄປຢູ່ລຸ່ມເລີຍ. ແມ່ນບໍ່? ມືດ ມັນມືດ. ມາ ກໍໄປ ຂອງກິນບໍ່ລົງແລ້ວບໍ່? ຫຼືວ່າຈັກໜ້ອຍກໍໄດ້. ໄປເບິ່ງໄຟຢູ່ເຮືອນຄົວພີ່ນ້ອງເອີຍ. ເອີ ເນາະ ຄິດວ່າຊິໄດ້ແບ່ງ ແລ້ວບໍ່ໄດ້ແບ່ງຊ້ຳ. ໄປ ໄປ ມາຫຍັງນີ້? ປາໂທ້ FC ນ້ອງບັງ ມາຈອບ ມາຈອບມາໄຫຼ. ສະບາຍດີ. ເຮືອນເປັນຫຍັງຄືມັນມືດ? ບໍ່ ພໍ່ເຖົ້າ? ອັນເດ ກໍຍັງຢູ່. ໂອ້ຍເນາະ ຄິດວ່າມືດຊັ້ນດອກ. ຊັ້ນນ້ອງມີບຸນຫຼາຍແຫຼະ. ເພິ່ນວ່າຕົວເອງເປີດ ເປີດ ເປີດ ປິດເປີດແນວໃດກໍບໍ່ໄດ້. ວ່າເຮັດຈັ່ງໃດບັດນີ້ ຄັນບໍ່ໄດ້? ເອົ້າ ບັດນີ້ອ້າຍມີບຸນບັດນີ້. ນ້ອງ ອ້າຍ ນ້ອງໄປເປີດເດ້. ເອົ້າ ອ້າຍມີບຸນ ຄັນອັນນີ້ເພແລ້ວບໍ່ໄດ້ແບ່ງອັນນີ້ນະ ບໍ່ໄດ້ແບ່ງກັນອັນນີ້ເພ. ເອີຍ ເອົາມາເບິ່ງລອງກ່ອນ ເອົາ ເອົາໄປສຽບເບິ່ງ ລອງເບິ່ງ ອ້າຍຊິຈັບເບິ່ງນີ້ເອງ ໄປສຽບ ລອງກ່ອນພີ່ນ້ອງເອີຍ ລອງຢູ່ນີ້ມັນແຈ້ງບໍ່? ນີ້ແຈ້ງແລ້ວເດ້ ສົມມຸດເອົາ ນີ້ ເຫັນ ສະບາຍດີເດີ ເຮັດຫຍັງກິນ? ວ່າ ແມ່ນຫຍັງນະ? ປາທູ ປາທູ. ຄືເຮັດແນວນີ້ປາທູ? ຮະ? ວ່າຄືເຮັດເມນູແບບນີ້? ປາທູ ອຶດເດີ ກັນອຶດຕັງໝົດເລີຍ ໂອ້ ແລ້ວແຕ່ ປາທູພີ່ນ້ອງ. ອັນນັ້ນບໍ່ແມ່ນປາທູ ອັນນັ້ນເປັນປາທຳມະຊາດ ພີ່ນ້ອງເມືອຢູ່ບ້ານໂປ. ເອີ ປາແຕ່ເມືອງກະລຶມບໍ່? ໂດຍ ເອີ ແຊບເດ້ປານີ້ເດ້ ແຕ່ວ່າເບິ່ງນີ້ຄືປາທູນະ. ຈະລອງຈັບເບິ່ງຕອນໜຶ່ງ ນີ້ໆໆ ມືເປື້ອນ. ບໍ່ເປັນຫຍັງຊັ້ນ ແຕ່ວ່າກໍຄັນປາແຕ່ເມືອງກະລຶມນີ້ແຊບເດ້ ບໍ່ແທ້ ເປັນປາປາທູ ບໍ່ຫາໃສ່ເກືອແປ້ງນົວກະແຊບ. ປາທູອະລ່ອຍ ໄມ້ເບິ່ງຕັງ ເອີ ນີ້ປາທູ. ເບິ່ງນ້ອງບອງ ເອົາ ຈັບກ່ອນເບິ່ງ ອ້າຍຊິເບິ່ງດອກໄຟເຈົ້າ. ເອົາ ມັນຊິມາເບິ່ງ ເບິ່ງ ບໍ່ໄດ້ລ້າງອັນນີ້ ຄືບໍ່ລ້າງແດ່? ເອີຍ ມີບ່ອນຜ້າ ຜ້າແຫ້ງ ເບິ່ງນະ. ໂອເຄ ກະຈຸ່ມໃສ່ນ້ຳກ່ອນ. ແມ່ນ ຈຸ່ມ. ເອົາ ລ້າງເປັນບໍ່? ເປັນ. ຕຸດຄ່ອຍໆເດີ ເບົາໆເດີ ກະບໍ່ລ້າງແດ່. ເອີ ຢ່າຈັບແຮງເດ້ ຢ່າລູບແຮງເດ້. ເອີ ຫັ້ນເດ້ ຂາວແລ້ວເດ້ ຈວດໆ. ເອົາແບບປຽກໆແລ້ວນະ ປຽກແລ້ວນະ. ຢ່າໄດ້ບີບແຮງເດ້. ຊິເປັນຫຍັງ? ຢ່າວ່າຊັ້ນ. ນ້ອງເຄີຍລ້າງ. ແມ່ນບໍ່? ປົກກະຕິ. ໂດຍ ແຕ່ອັນນີ້ຜິດປົກກະຕິເລີຍ ມັນດຳແຮງ ແລ້ວມັນແຫຼະແຮງ. ອໍ ອັນນີ້ລືມຊື່ໆ. ລືມ. ໂດຍ. ໂອ້ ບໍ່ແມ່ນລືມ. ເຫັນທຸກມື້ຍັງລືມ. ບໍ່ແມ່ນລືມ. ກໍເລີຍວ່າ ມື້ອື່ນລ້າງ ມື້ອື່ນ ຄິດວ່າມື້ອື່ນ. ຄິດວ່າມື້ອື່ນ ມື້ອື່ນ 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 ມື້ອື່ນ. ໂດຍ ກໍເລີຍລືມ. ແຕ່ວ່າປົກກະຕິແລ້ວນ້ອງເປັນຄົນລ້າງຕະຫຼອດໄປ. ແມ່ນບໍ່ນາ? ຜູ້ອື່ນ ຕົວະບໍ່ຈັກ. ຜູ້ອື່ນນີ້ແມ່ນບໍ່ກ້າຈັບ. ເອີ ກະບໍ່ຕ້ອງລູບແຮງ ກະທຳມະດາ. ອັນນີ້ມັນບໍ່ແຈ້ງ. ເບິ່ງເດີ ເບິ່ງເດີ ບັດລ້າງແລ້ວ ເບິ່ງເດີ ບັດເຊັດແລ້ວເດີ ເບິ່ງ ຄັກແລ້ວແຫຼະ ບັດເຊັດແລ້ວ. ເຊັດລົງເນາະ. ບໍ່ໃຫ້ປຽກປາຍມັນເດ້. ມັນຫຍັງວະ? ເຫັນແບບໆ ນ້ອງຊາຍແຊັດມາ. ເຫັນຢູ່ເຮືອນຄົວລັດຫັ້ນ ເຂົ້າໄປເບິ່ງເບິ່ງ ເຫັນເຂົາມ້ຽນຢູ່ເຮືອນຄົວລັດ. ໄດ້ແລ້ວ ສ່ຳນັ້ນໄດ້ແລ້ວ. ມາ ບາດນີ້ ມາ ງັບສະວິດກ່ອນ. ງັບແລ້ວເດ້. ງັບແລ້ວ. ງັບແລ້ວ. ອັນນັ້ນຄືຫຍັງ? ເອົ້າ ງັບແລ້ວ. ຍັງ. ສະວິດອອກງັບ. ເອີ ສະວິດອັນນັ້ນ. ບໍ່ຢ້ານບໍ່ ຄືບໍ່ງັບ? ເອົາ ສະວິດດັງໄປເຢາະຊະງັບ. ຂອບຄຸນຄັບທີ່ເປັນຫ່ວງຄັບເຈ້. ບອກ ແກງເອີຍ ແກງ. ກໍໄມ່ກິນດອກ ຊຸບລົງມາ. ຍັງບໍ່ທັນງັບສະວິດເດ້. ບໍ່ເປັນຫຍັງນະ ໄດ້ຢູ່. ແກງດອກງັບສະວິດກີ້. ເອີຍ ພຸ້ນນະ ໄປຢືນພຸ້ນ ມັນໄກໂພດ. ໂອເຄ ບາດນີ້ເບິ່ງ. ບໍ່ໄດ້. ອ້າວ ຄືບໍ່ໄດ້? ເປັນຫຍັງ? ຕົວກາງຫັ້ນແຫຼະ ແຕ່ວ່າມັນບໍ່ໄດ້. ເປັນຫຍັງລະມັນບໍ່ໄດ້? ໂຄມດອກຊະແອລໜຶ່ງ. ເອົານີ້ຈັບ. ໂອ້ ມັນຫຼຸດຫັ້ນ. ມັນຫຼຸດແລ້ວ. ເອົາແລ້ວ ມາເຮັດເພ. ເອີ ມາສ້ອມແປງຜິດ ມາເຮັດເພຖືກ. ເອົ້າ ຫຼຸດແຕ່ຫັ້ນ. ມັນບໍ່ໄດ້. ບໍ່ເປັນຫຍັງ ຄືຊິແມ່ນຕາຍແລ້ວ ມັນຂາດແລ້ວຫັ້ນ ຄືຊິແມ່ນ. ເອີ ບໍ່ລະຄວາມພະຍາຍາມ. ໄດ້ແລ້ວບັດນີ້ ເຢ້ ສະບາຍແລ້ວເນາະ ເດ້ ສະບາຍແລ້ວ ບໍ່ໄດ້ມືດແລ້ວບັດນີ້. ຂອບອົກຂອບໃຈໄໝ? ຂອບຄຸນຫຼາຍໆ. ຂອບໃຈຫຼາຍໆ. ໂດຍ ເອົາ ບັດນີ້ກໍນັ່ງໃຫ້ຂອບອົກຂອບໃຈເພິ່ນນະ. ໂອເຄ ມີແຕ່ເວົ້າແຮງໆເດີ ເພາະວ່າບໍ່ມີໄມ. ພໍບໍ່? ແມ່ນ ກໍຄືເຄື່ອງອັນນີ້ພີ່ນ້ອງເອີຍ ກໍຄືເຄື່ອງຂອງອັນນ່າ ພໍ່ຮັກຢູ່ຝັ່ງໄທ ເພິ່ນຝາກມາ ເພິ່ນຝາກມາກໍຢ່າງທີ່ພໍ່ແມ່ພີ່ນ້ອງເຫັນຫັ້ນລະ. ເພິ່ນວ່າຖ້າໂຕໃດບ່າວຕູນໃຊ້ໄດ້ກໍແບ່ງໃຊ້ນຳນ້ອງເພິ່ນ ຖ້າໂຕໃດບໍ່ໄດ້ກໍໃຫ້ນ້ອງເພິ່ນໃຊ້. ມາຍົກຕົວຢ່າງຄືຂາຕັ້ງກ້ອງຫັ້ນ ແນວຈັບມີໂຕນ້ອຍ ເພິ່ນວ່າມີສອງອັນກໍໃຫ້ແບ່ງກັນຄົນລະອັນ ເພິ່ນວ່າ ແລ້ວກໍດອກໄຟ ເພິ່ນວ່າກໍແບ່ງກັນຄືກັນ ເພິ່ນວ່າ. ບ່າວຕູນ ຕອນແລກບ່າວຕູນຄິດວ່າມັນເພ ແລ້ວກໍຊິໃຫ້ນ້ອງບອງເພິ່ນໃຊ້ເລີຍ ແຕ່ວ່າມັນໄດ້ແລ້ວນີ້ກໍຊິໄດ້ແບ່ງ. ໂອເຄ ໃຫ້ນ້ອງບອງຂອບອົກຂອບໃຈເພິ່ນເດີ ມີແຕ່ວ່າຜູ້ໃຫຍ່ໃຈບຸນເດີ ເພິ່ນຢູ່ຝັ່ງໄທ. ເວົ້າແຮງເດີ. ໂດຍ ລູກຂໍຂອບອົກຂອບໃຈພໍ່ຢູ່ຝັ່ງໄທຫຼາຍໆເດີ ທີ່ຝາກເຄື່ອງແນວຂາຕັ້ງກ້ອງ ແລ້ວກະຝາກໄຟມາໃຫ້ນ້ອງ ແລ້ວກະໃຫ້ນ້ອງໄດ້ແບ່ງປັນກັບອ້າຍຕູນ. ຈັ່ງໃດກໍນ້ອງຂໍຂອບໃຈຫຼາຍໆ. ຂໍໃຫ້ພໍ່ຈົ່ງຢູ່ເຢັນເປັນສຸກ ສຸກກາຍສຸກໃຈເດີ. ຂໍໃຫ້ສຸຂະພາບແຂງແຮງ ອາຍຸໝັ້ນຂວັນຍືນເດີ. ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ຫຼືວ່າການເຮັດການສ້າງທຸລະກິດຫຍັງກໍຂໍໃຫ້ລາບໃຫ້ລື່ນເດີ. ສາທຸ. ສາທຸ. ເອົາ ບາດນີ້ພີ່ນ້ອງເອີຍ ບ່າວຕູນເອງກະຕ້ອງຂອບອົກຂອບໃຈຫຼາຍໆ ທາງພໍ່ທີ່ໃຫ້ບ່າວຕູນເປັນສະພານບຸນໃນຄັ້ງນີ້ ແລ້ວກະທັງເປັນສະພານບຸນ ແລະທັງໄດ້ຮັບເຄື່ອງຈາກພໍ່ ທີ່ເຫັນຄວາມລຳບາກຂາດເຂີນຂອງລູກໆ ແລະຈຶ່ງຝາກເຄື່ອງມາໃຫ້ ບໍ່ວ່າຈະເປັນສາຍໄຟ ດອກໄຟ ເພື່ອສະດວກສະບາຍໃນການຖ່າຍຄລິບ ບໍ່ວ່າຈະເປັນຂາຕັ້ງກ້ອງ ແນວຈັບກ້ອງ. ຈັ່ງໃດກໍຂໍໃຫ້ພໍ່ຈົ່ງຢູ່ເຢັນເປັນສຸກ ສຸກກາຍສຸກໃຈ ສຸຂະພາບແຂງແຮງເດີ ປາດຖະໜາສິ່ງໃດກໍໄດ້ສິ່ງນັ້ນ ໃຫ້ມາເທົ່ານີ້ໄດ້ກັບເປັນຮ້ອຍເທົ່າເປັນເທົ່າເດີພໍ່ເດີ ຢ່າເຈັບຢ່າຈົນ ໃຫ້ເຮັງໆປັງໆຕະຫຼອດຊາດຕະຫຼອດປີຕະຫຼອດໄປເດີພໍ່ເດີ. ສາທຸ. ໂອເຄ ມາພົບກັນໃໝ່ສຳລັບຄລິບນີ້ ບ່າວຕູນ ແລ້ວກໍນ້ອງບອງຂໍກ່າວຄຳວ່າ ສຳບາຍດີເດີ ເຈີກັນໃນຄລິບຕໍ່ໄປພີ່ນ້ອງເອີຍ. ກະຕອນແລກວ່າຊິອັດເປັນຄລິບດຽວເລີຍ ແຕ່ມັນຍືດມັນຍາວ. ກະເຈີກັນໃນຄລິບຕໍ່ໄປພີ່ນ້ອງ. ບ່າວຕູນຊິກິນເຂົ້າຢູ່ເຮືອນນ້ອງເພິ່ນລະ. ດຽວຈະເບິ່ງວ່າໄດ້ຫຍັງແດ່ກິນມື້ນີ້. ສະບາຍດີເດີແມ່ເຖົ້າເດີ ບາຍບາຍເດີ ບາຍບາຍ. ຖືກໃຈນ້ອງບອງເນາະ ຖືກໃຈບໍ່? ໂອເຄພີ່ນ້ອງ ເຈີກັນ ບາຍ.